ເຈົ້າຂອງສວນອອກມາແລ້ວ. ດຽວພາທ່ຽວເດີ ດຽວເຈົ້າຂອງສວນພາທ່ຽວເລີຍເດີ. ອໍ ນີ້ເດ້ນົກຍູງ ນົກຍູງງາມແທ້. ໂອ້ຍ ເຮົາບໍ່ໄດ້ມາແຕ່ດົນເລີຍ. ເອີຍ ບັກງາມໆເລີຍ ມາບາດນີ້ນະ. ເອີຍ ຮັລໂຫຼ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງນີນີວິຖີລາວເນາະທຸກຄົນເນາະ. ບໍ່ໄດ້ພົບພໍ້ກັນດົນພໍສົມຄວນເນາະ ບໍ່ໄດ້ລົງຄລິບລົງວິດີໂອຫຍັງເລີຍ ຊ່ວງນີ້ຕິດພາລະກິດນັ້ນເອງເນາະ. Hi Nina. Oh, you're so beautiful. Oh, so beautiful. Oh, bravo, so beautiful. ສຳລັບຄລິບນີ້ພິເສດເນາະ ຈະພາທຸກຄົນມາທ່ຽວສວນ ບ້ານສວນຊຽງຄວນ ສວນດອກໄມ້ຊຽງຄວນກັນແລ້ວກັນເນາະ ເພາະວ່າມື້ນີ້ໂອກາດດີເນາະ ເປັນວັນເກີດຂອງເຈົ້າຂອງສວນດອກໄມ້ຊຽງຄວນນີ້ເນາະ ກໍເລີຍເຂົ້າຟຣີທຸກຄົນ. ມື້ນີ້ກໍເລີຍຊິພາທຸກຄົນມາທ່ຽວສວນດອກໄມ້ກັນດີກວ່າເນາະ ສຳລັບມື້ນີ້ເນາະ. ເຈົ້າຂອງສວນອອກມາແລ້ວ. ດຽວພາທ່ຽວເດີ ດຽວເຈົ້າຂອງສວນພາທ່ຽວເລີຍເດີ. ບັກງາມໆເລີຍ ມາບາດນີ້ນະ ເນາະ ງາມແຮງທຸກຄົນ. ສຳລັບສວນດອກໄມ້ແຫ່ງນີ້ ໃຜໄດ້ເຂົ້າມານີ້ນະ ຈະຮ້ອງວ່າວ້າວຢ່າງດຽວເນາະທຸກຄົນ. ເບິ່ງໃຫ້ຂ້ອຍເບິ່ງແດ່ຫັ້ນນະ ເຫັນບໍ່? ກວ້າງສຸດສາຍຫູສາຍຕາ ລ້ວນແຕ່ເປັນດອກໄມ້ທີ່ສວຍງາມ ບໍ່ວ່າຈະມາຈາກເຂດຮ້ອນເຂດໜາວເນາະ ມາທຸກພູມິພາກເລີຍເນາະ. ເຫັນບໍ່ທຸກຄົນ? ກວ້າງສຸດສາຍຫູສາຍຕາ ສວຍງາມແບບນີ້ເລີຍ ເຫັນບໍ່? ວ້າວ ຄັນຜູ້ໃດໄດ້ມານີ້ ຮັບຮອງເລີຍວ່າຄິດວ່າແມ່ນໄປຕ່າງປະເທດຈັ່ງໃດຈັ່ງນັ້ນແຫຼະເນາະທຸກຄົນເນາະ ເພາະວ່າມັນສວຍງາມອີ່ຫຼີ ເຫັນບໍ່? Oh, you're so cute. Wow. Do you want me to sit with you? Yeah. Papa? And we want to sit together. And Daddy coming. ທາງດ້ານນີ້ ວ້າວ ເຫັນບໍ່? ແລະເບື້ອງນັ້ນກໍຈະເປັນລາເວັນເດີສີແດງ ຕົວນີ້ກໍຈະເປັນລາເວັນເດີສີມ່ວງເນາະ. ບໍ່ຮູ້ຄືກັນວ່າຕົວນັ້ນເຂົາເອີ້ນລາເວັນເດີບໍ່ ຫຼືເອີ້ນດອກຫຍັງເນາະ. ສີແດງເປັນທົ່ງສວຍງາມສຸດສາຍຫູສາຍຕາເລີຍທຸກຄົນ. ວ້າວ ເປັນຫຍັງຂ້ອຍຈຶ່ງວ່າທຸກຄົນທີ່ເຂົ້າມາໃນສວນດອກໄມ້ແຫ່ງນີ້ຈະຕ້ອງໄດ້ວ້າວຫັ້ນນະ ເພາະວ່າຢູ່ທີ່ສວນນີ້ມີດອກໄມ້ນານາຊະນິດເລີຍເນາະທຸກຄົນເນາະ. ມາຍາມນີ້ຍັງບໍ່ຖ້າບໍ່ສວຍເດີ ດອກໄມ້ຍັງຄົງສວຍງາມເບັ່ງບານ ສວຍງາມ ເບິ່ງໃຫ້ແດ່. ໂອ້ຍ ສວຍງາມ. ວ້າວ ພຸ້ນນະ ມີດອກ ມີອັນເຜິ້ງຕອມອີກທຸກຄົນ ສວຍງາມແຮງອີ່ຫຼີ. ໂອ້ຍ ມີແມງກະບອກກະເບືອ ໂອ້ຍ ປານຢູ່ໃນນິຍາຍເລີຍທຸກຄົນ. ແລະທາງຝັ່ງເບື້ອງແມ່ນ້ຳຂອງກໍຈະມີອີກສວນ ດອກອີ່ຫຍັງ ດອກໄມ້ເມືອງໜາວນະທຸກຄົນ. ດອກອັນນີ້ນະ ບໍ່ຫຼາຍເລີຍ ເຫັນບໍ່? ຮະ? What is this? That's the butterfly. ຜູ້ໃດບໍ່ຮູ້ວ່າສວນນີ້ຢູ່ໃສຫັ້ນນະ ງ່າຍໆກໍຄືຕິດກັບວັດຊຽງຄວນເລີຍເນາະທຸກຄົນເນາະ. ຢູ່ໃກ້ໆກັບ ມາທາງເບື້ອງຈອດລົດຂອງວັດຊຽງຄວນຫັ້ນນະ ຂີ່ເຂົ້າມາທາງໃນກໍເຈີສວນດອກໄມ້ເລີຍ. ຄ່າເຂົ້າຊົມສວນກໍບໍ່ໄດ້ແພງ ມີແຕ່ 40,000 ກີບຕໍ່ຄົນເທົ່ານັ້ນເນາະ. ງາມແຮງ ວ້າວ ທຸກຄົນ ຂ້ອຍນະມີຄວາມຜູກພັນ ແລະກະຕິດພັນກັບສວນດອກໄມ້ແຫ່ງນີ້. ເປັນຫຍັງ? ຫຼາຍຄົນຖາມວ່າເປັນຫຍັງ ຂ້ອຍຄືມາສວນດອກໄມ້ໂຕນີ້ຕະຫຼອດແທ້ ເປັນຫຍັງ? ກໍມັນງາມເນາະ ອັນທີໜຶ່ງເລີຍເນາະ ສຳຄັນມັນງາມ ແລ້ວມັນກໍຕິດແມ່ນ້ຳຂອງໂລດ. ວິວທິວທັດທຳມະຊາດນີ້ ບໍ່ວ່າຈະເປັນຍາມຕາເວັນຂຶ້ນ ຫຼືຍາມຕາເວັນຕົກນະ ສຸດຍອດເລີຍເນາະ. ສຳລັບຜູ້ໃດມັກຖ່າຍຮູບ ຖ່າຍວິດີໂອ ຖ່າຍຮູບຕາເວັນຕົກດິນ ຕາເວັນຂຶ້ນ ບໍ່ຜິດຫວັງເລີຍທຸກຄົນ ເຫັນບໍ່? ອັນນັ້ນກໍຈະເປັນແມ່ນ້ຳຂອງທຸກຄົນ ນັ້ນຈະເປັນແຮ່ ອັນລົດເຂົາເຈົ້າດູດແຮ່ດູດຊາຍຫັ້ນນະ. ສວຍງາມອະລັງການງານສ້າງເລີຍ. ແຕ່ວ່າຜູ້ໃດມາທ່ຽວສວນຫັ້ນນະ ກໍຢ່າລືມເດີ້ ເພາະວ່າຢູ່ນີ້ ຖ້າມື້ໃດມັນແດດຈັດໆຫັ້ນນະທຸກຄົນ ກໍຢ່າລືມເນາະ ຖືໝວກມານຳແດ່ເດີ້ ເພາະວ່າເຮົາຊິຍ່າງປຶດດຽວແລ້ວຊິຂຶ້ນໄປເລີຍຫັ້ນນະ ມັນກໍບໍ່ຄັກເດ້ ເພາະວ່າດອກໄມ້ມັນສວຍງາມແຮງເນາະ. ສະນັ້ນເຮົາຕ້ອງໄດ້ຍ່າງເລາະສວນ ຍ່າງເລາະສວນ. ສິ່ງທີ່ສຳຄັນກໍຄືຖືໝວກ ແລ້ວກໍຖືແວ່ນຕາມານຳແດ່ເດີ້ ເພື່ອປ້ອງກັນສາຍຕາ ແລ້ວກໍເພື່ອກັນແດດນັ້ນເອງເນາະທຸກຄົນເນາະ. ດຽວຊິໜ້າດຳກ່ອນໄດ໋ນະ. ສວຍງາມອີ່ຫຼີທຸກຄົນ. ມື້ນີ້ເພິ່ນເຮັດບຸນຢູ່ສວນດອກໄມ້ເນາະ ເພິ່ນເຮັດບຸນວັນເກີດເນາະ ກໍເລີຍຈະສັງເກດເຫັນມີຄູບາອາຈານເຂົ້າມາທ່ຽວສວນນຳເນາະ ເພາະວ່າເພິ່ນຈະນິມົນຄູບາອາຈານມາເຮັດພິທີທຳບຸນວັນເກີດນັ້ນເອງເນາະທຸກຄົນ. Happy birthday ໃສ່ແມ່ນົກເດ້. Happy birthday ແມ່ນົກໄປ ນີ້ແມ່ນົກ ສວຍຂະໜາດນີ້. ສະບາຍດີ ສະບາຍດີ Happy birthday. ໂອ້ຍ ບໍ່ມາຫາ ສະບາຍດີ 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 Happy birthday. Thank you. ໂອ້ ຂອບໃຈຫຼາຍໆເດີ. ງາມແທ້ມື້ນີ້ນະ Happy birthday ເດີ. ມື້ແລງແຮ່ງງາມ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຂອບໃຈຄືກັນເດີ ສ່ຽວເດີ ຕະຫຼອດປອດໄພ ລວຍໆໆໆ. ອັນນີ້ເປັນແກງປາ. Yeah, yeah, little bit, little bit. ໂອເຄ ຫຼາຍຄົນຖາມວ່າເນາະ ເປັນຫຍັງຂ້ອຍຄືມັກມາສວນດອກໄມ້ ບ້ານສວນຊຽງຂວັນແທ້ເນາະ. ຄຳຕອບກໍຄື ຂ້ອຍມີຄວາມຜູກພັນກັບບ້ານສວນຊຽງຂວັນ ກໍຍ້ອນວ່າເຈົ້າຂອງສວນນີ້ເປັນໝູ່ຮຽນໜັງສືນຳກັນມາຕັ້ງແຕ່ນ້ອຍໆເນາະ ແລ້ວກໍເປັນໝູ່ລຸ້ນສິດເກົ່າອຸດົມວຽງຈັນ 8588 ເນາະ. ສະນັ້ນພວກເຮົາຈະພາກັນມາຈັດງານລ້ຽງ ງານສັງສັນ ປາຕີ້ຕ່າງໆ ຢູ່ທີ່ສວນແຫ່ງນີ້ເປັນປະຈຳຫັ້ນນະ ກໍເລີຍວ່າຜູກພັນມາເລີຍເນາະທຸກຄົນ ຕ້ອງໄດ້ມາຕະຫຼອດເນາະ. ຕັ້ງແຕ່ກ່ອນຈາກໂຄວິດພຸ້ນແຫຼະເນາະ ເພິ່ນເລີ່ມມາບຸກເບີກເນາະ ສວນແຫ່ງນີ້ ແລ້ວກໍມາເຈີໂຄວິດ ເຈົ້າຂອງສວນເພິ່ນນີ້ນະ ກໍເລີຍຖືວິກິດໃຫ້ເປັນໂອກາດ ກໍເລີຍຖືເອົາໄລຍະທີ່ຊ່ວງໂຄວິດຫັ້ນມາບຸກເບີກສວນເນາະ. ໂຄດໂຊກດີເລີຍ ໂອ້ຍ ຢູ່ໃສບໍ່ຢູ່ ຢູ່ແບບວ່າມັນຢູ່ໃກ້ ແຕ່ວ່າມັນກວ້າງຫັ້ນນະ ເຂົ້າໃຈບໍ່? ໂອ້ຍນະ ກໍຄັນກູຢູ່ບ້ານກູເປັນປະສາດ ຊ່ວງໂຄວິດກູລັກໂຕນມາຕະຫຼອດ ແລ້ວກູບໍ່ມີກິນ ເຂົາບໍ່ໃຫ້ກູອອກເຮືອນ. ໂອ້ ມາຢູ່ກັກໂຕຢູ່ນີ້ບໍ່ ຊ່ວງໂຄວິດນະ? ບໍ່ໄດ້ກັກດອກ ເຮັດກະທ່ອມນ້ອຍແລ້ວ. ຈົກເອົາດິນທາງບ່ອນເຮັດໜອງເມື່ອກີ້ນະ ມາ ແມ່ນແທ້ດິນໂຕດຽວມັນຕ່ຳສ່ຳຫັ້ນ. ໂອ້ ແຕ່ກີ້ຕ່ຳ ອັນນີ້ຕ້ອງ ແມ່ນ ອັນນີ້ຖົມຂຶ້ນ ແລ້ວກູຖົມຂຶ້ນອີກຊັ້ນໜຶ່ງ ວ່າຊິປຸກເຮືອນຢູ່ເທິງຫັ້ນ. ເຮັດເປັນໂນນຂຶ້ນ ເຮັດໂນນຂຶ້ນ ແລ້ວຊິເຮັດເປັນສູງຂຶ້ນອີກ. ໂອ້ ຄັກໆໆໆ ດອກອີ່ຫຍັງອັນນີ້ຄືມາງາມແທ້? ອ້າວ ມັນຄືເປັນພວງ ເປັນພວງ ເປັນພວງແບບນີ້. ແລ້ວກະບຸກເບີກເປັນສວນດອກໄມ້ 2-3 ປີຫຼັງມານີ້ແມ່ນບຸກເບີກເປັນສວນດອກໄມ້ ກໍຖືວ່າສວຍງາມ. ໂຊກບໍ່ດີກໍຄືເກີດມີໄພນ້ຳຖ້ວມຂຶ້ນເນາະ ໃນໄລຍະທີ່ຫວ່າງປີກາຍນີ້ນ້ຳຖ້ວມໜັກ ໜັກໜ່ວງເລີຍຢູ່ນີ້ນະ. ຖ້າຜູ້ໃດໄດ້ຕິດຕາມຄລິບ ຊ່ອງຄລິບນາວິນລາວ ແລ້ວກະຊ່ອງນີນີວິຖີລາວນະ ກໍຈະເຫັນວ່າຢູ່ບໍລິເວນນີ້ເນາະ ຢູ່ໃນສວນແຫ່ງນີ້ແມ່ນຖືກນ້ຳຖ້ວມ ຖືກໄພນ້ຳຖ້ວມເນາະ ຖືບໍ່ເຫຼືອຫຍັງເລີຍທຸກຄົນ ກ້ຽງເລີຍເນາະ ກ້ຽງເລີຍໄດ໋ ເປັນທະເລນ້ຳຖ້ວມເຕັມໄປໝົດເລີຍ ແລະ ຜົນເສຍຫາຍເນາະ ດອກໄມ້ດອກໄມ້ທີ່ປູກມານີ້ຖືວ່າຖືກນ້ຳຖ້ວມເສຍຫາຍໜັກໜ່ວງເລີຍເນາະ ບໍ່ເຫຼືອຫຍັງເລີຍເນາະ. ໃນທີ່ສຸດເຈົ້າຂອງສວນຍ້ອນຄວາມມັກຄວາມຮັກນັ້ນເອງເນາະ ກໍເລີຍບຸກເບີກ ພິກຟື້ນຄືນມາອີກເນາະ. ໂອ້ ອັນນີ້ແມ່ນດອກແມງກະເບື້ອທຸກຄົນ ດອກແມງກະເບື້ອ ເຫັນບໍ່? ສວຍງາມແຮງອີ່ຫຼີທຸກຄົນ. ມື້ນັ້ນຕອນນ້າຍັງນ້ອຍ ນ້າໄປເບິ່ງດອກໄມ້ສີແດງຢູ່ພຸ້ນແລ້ວ ແລ້ວກໍມື້ນີ້ນ້າຈະມາເບິ່ງດອກໄມ້ສີມ່ວງ ເພາະວ່າໃສ່ເສື້ອສີມ່ວງ ແລ້ວກໍຕຸກກະຕາກໍສີມ່ວງ. ໂອເຄ ສວຍງາມແຮງອີ່ຫຼີ. ປ້າຂີ່ມ້າ ລູກໄປຢືນຢູ່ໃກ້ໆນີ້ແມ. ເອີຍ ນ້ອງ ເບິ່ງນ້ອງຢືນໃຫ້ລູກຖ່າຍໄດ້ຫັ້ນນະ. ເຫັນບໍ່ທຸກຄົນນີ້? ໜຶ່ງ ສອງ ສາມ. Just pretend. Oh, okay, yeah. ໄປນັ່ງຫັ້ນກ່ອນ ນັ່ງໄດ້ ໃຫ້ແດ່ລູກເອີຍ ໄວໆເດີ. ເດີ ເບິ່ງ ເບິ່ງກ້ອງເດີທຸກຄົນ ໜຶ່ງ ສອງ ສາມ ເດີ ຫຍັບມາໃກ້ໜ້ອຍ ໜຶ່ງ ສອງ ສາມ. Mini heart, I love you. Mini heart ໜຶ່ງ ສອງ ສາມ ໂດຍ. I never thought today is the best day of my day ever. Ever. Come on. Here is the queen. Yeah, it's angel. And I will look for the boy. Yeah, it's the boy when the boy, he an angel, when a boy just a little and be angel like this, have a little wing. Oh, have a little wing here. And another have a little wing too. Mother. Does it matter? Yeah. How about this one? And that is the father. I don't know. Oh, what's this? What is boy doing? Don't wear pants. Don't wear pants. Don't wear pants. He not wearing a pants. ໄປທ່ຽວສວນມາແລ້ວ ພວກເຮົາກໍມານັ່ງກິນອາຫານກັນຢູ່ທີ່ຄາເຟ້. Happy birthday ອີກເທື່ອໜຶ່ງ ບໍ່ໄດ້ແລ້ວ. What you doing? What you doing? ທຸກຄົນ ມາແຕ່ບ້ານສວນຊຽງຄວນ ພໍດີເຂົ້າມາແຖວພາກຊັນນີ້ ເພິ່ນວ່າມີງານອາຫານ ຟູດແຟ ຟູດແຟຈາກປະເທດໄທເນາະ. ດັ່ງນັ້ນພວກເຮົາກໍເລີຍມາແວ່ເບິ່ງວ່າເປັນຈັ່ງໃດເນາະ. ທີ່ພາກຊັນເນາະ ມີການມາຍົກເອົາຮ້ານອາຫານຈາກປະເທດໄທເນາະ ບູດດັງໆ ອາຫານດັງໆ ມາກວ່າ 70 ບູດວ່າຊັ້ນ ຢູ່ທີ່ນີ້ນະ. ພວກເຮົາກໍເລີຍມາເບິ່ງກັນເນາະ. ອັນນີ້ກໍຄືທາງເຂົ້າ ໂອ້ຍ ໜ້າອະລ່ອຍເລີຍ. ໂອ້ຍ ອາຫານໜ້າອະລ່ອຍຈັງ. ອັນນີ້ຮ້ານເຂົ້າທອດກະທຽມ ຮ້ານລູກຊີ້ນແຊບບໍ່ໂອເນາະ. ແລ້ວກະເລື່ອງຂອງໄສ້ໂຕນີ້ນະ ເລື່ອງຂອງໄສ້ ແລ້ວກະສຽບໄມ້. ໂອ້ຍ ມີມາກມາຍຫຼາກຫຼາຍຮ້ານເລີຍທຸກຄົນ. ບ້ານປາທູມະຫາໄຊ ອັນນີ້ນະ ນີ້ເຈ້ຜັດກະເພາະປາເຍົາວະລາດ. ອັນນີ້ກ໋ວຍຕຽວເຄື່ອງ ເຂົ້າຫຼາມຈິ້ວ ເຂົ້າຫຼາມຈິ້ວ. ມີຮ້ານຫຍັງແດ່? ອິດສະຫຼະ ຂະໜົມເປຍະ ຂະໜົມເປຍະ ອັນນີ້ນະ ຂະໜົມເປຍະ. ອັນນີ້ນ້ຳພິກ ເຈ້ຕິງ ໝີ່ເຂົ້າ ເຫັດຫອມ. ໜຶ່ງຊຸດນະຄະ. ປາໝຶກ ຄົວໄທ ບ້ານດ່ານຂະໜົມຈີບຊາລາເປົາ ຮ້ານຂອງຂະໜົມຈີບຊາລາເປົາ from Thailand. ອີເສືອກຸ້ງ ທອດມັນ ທອດມັນແມງກະພຸນ ທອດມັນປາກາຍຢູ່ນີ້ ຊິມເບິ່ງ ແຊບບໍ່? ນີ້ລາວຊິມແດ່ນີ້ ຊິມໃຫ້ເດີ ໃຫ້ຕູ້ຝຣັ່ງນີ້ຊິມນະ ເຜັດ ແຊບອີ່ຫຼີ ມາຊິມແດ່ຊັ້ນນະ. This is from Paul. ຕົວນີ້ແມ່ນລູກຊີ້ນ ຍຳລູກຊີ້ນປາເຍົາວະລາດແທ້ 100% ອັນນີ້. ໂອ້ ອັນນີ້ຫອຍທອດໄດ໋ນີ້ນະ. ຫອຍທອດ. ປາແຊລມອນ ລູກຊີ້ນປາ. ມາເດ້ລູກ ລູກເລາະໆ ແລ້ວລູກເບິ່ງເດີວ່າລູກຢາກກິນຫຍັງນະ. ມັນເປັນຕຸ້ຍເດ້. Oh, I like this one. ໂອ້ຍ ມັນມາແລ້ວ. Yeah, orange juice. ວ່າ ລູກຊິເອົາຫວາ?